ຄັບ ສະຫວັດດີເນາະ ໝູ່ເພື່ອນໝົດທຸກຄົນ ມາພົບກັບຊ່ອງຄິງບານເຕະຢູໂຣບອີກເທື່ອໜຶ່ງ. ໃນຄລິບນີ້ຈະມາເວົ້າເຖິງສຶກຢູຟາແຊມປຽນລີກ ຮອບຮອງຊະນະເລີດເລັກແລກເນາະ. ຫຼັງຈາກທີ່ແຂ່ງຂັນຈົບໄປ ກໍຈະເປັນອາເຊນອນເນາະ ພົບກັບເປເອສເຊເນາະ. ເປັນອາເຊນອນເປີດບ້ານແພ້ໃຫ້ເປເອສເຊ 0 ປະຕູຕໍ່ 1. ເປີດເກມມາຄູ່ນີ້ ກໍຈະເປັນປາຣີແຊງແຊແມງເນາະ ຂຶ້ນນຳຈາກອຸສມານ ເດມເບເລ ໃນນາທີທີ 4 ແລ້ວກໍຫຼັງຈາກນັ້ນບຸກໄປບຸກມາເນາະ ຄູ່ນີ້ຈົບບໍ່ມີປະຕູເກີດຂຶ້ນເນາະ. ກໍປາຣີແຊງແຊແມງເຊືອນອາເຊນອນ 1 ປະຕູຕໍ່ 0. ກໍໄປຫຼິ້ນນັດທີສອງເນາະ ທີ່ບ້ານປາເດີແພງຂອງປາຣີແຊງແຊແມງ. ແລ້ວກໍຄູ່ນີ້ສາມາດພິກລັອກໄດ້ເນາະ ເປັນບ້ານຊານນະ ສາມາດເກີດຫຍັງຂຶ້ນກໍໄດ້ເນາະ ເຮົາບໍ່ຮູ້ເລີຍເນາະ. ແລ້ວກໍອີກຄູ່ໜຶ່ງກໍຈະເປັນບາເຊໂລນາເນາະ ເປີດບ້ານຕ້ອນຮັບການມາເຢືອນຂອງອິນເຕີມິລານເນາະ ມື້ຄືນນີ້ເນາະ ສະເໝີກັນໄປ 3 ປະຕູຕໍ່ 3. ເຮົາມາເລີ່ມກັນກັບ 11 ຜູ້ຫຼິ້ນຕົວຈິງເນາະ ສະຕາດໂຄດຂອງບາເຊໂລນາເນາະ ຮັນຊີຟລິກ ມາໂດຍແຜນ 4-2-3-1. ຜູ້ຮັກສາປະຕູກໍຈະເປັນວອດເຊັກ ເຊສນີ, ແບັກຂວາຈະເປັນຊູກຸນເດ, ແບັກຊ້າຍເປັນເຈີຣາດ ມາຕິນເນາະ, ເຊັນເຕີຈະເປັນເປົາ ຄູບາຊີ, ອິນິໂກ ມາຕິເນດ. ຄູ່ກາງສອງຄົນຈະເປັນແຟຣງກີ ເດຢອງ ຄູ່ກັບເປດຣີເນາະ. ຂຶ້ນມາແນວລຸກເນາະ ປີກຂວາຈະເປັນລາມິນ ຢາມາລເນາະ ກໍປີກຊ້າຍກໍຈະເປັນຣາຟິນຍາ, ກາງລຸກເປັນດານີ ໂອໂມ, ໜ້າເປົ້າຈະເປັນເຟຣັນ ຕໍເຣສເນາະ ເຮັດໜ້າທີ່ແທນໂຣເບີດ ເລວັນດອຟສກີ ໄດ້ດີເລີຍເນາະ ມື້ຄືນນີ້ຍິງປະຕູຕີສະເໝີເນາະ 2-2. ແລ້ວກໍສະຕາດ 11 ຜູ້ຫຼິ້ນຕົວຈິງຂອງບາເຊໂລນາເນາະ ໄປຕາມຄາດກັບຣີວິວກ່ອນເກມເລີຍເນາະ ບໍ່ມີຫຍັງໜ້າຜິດພາດໄປ. ຂ້າມມາຝັ່ງຂອງອິນເຕີມິລານເນາະ ໂຄດອິນຊາກີເນາະ ມາໂດຍແຜນເນາະ 3-5-2. ຜູ້ຮັກສາປະຕູຈະເປັນຢານ ໂຊເມີເນາະ, ເຊັນເຕີແບັກສາມຄົນກໍຈະເປັນບິດເຊລ, ອາເຊບຣີ ແລ້ວກໍບາສໂຕນີ. ວິງແບັກຂວາຈະເປັນເດເຊລ ດຸມຟຣີ, ວິງແບັກຊ້າຍກໍຈະເປັນເຟເດຣິໂກ ດີມາໂຄ, ກໍສາມຄູ່ກາງຈະເປັນເອັນ ມະຄີທາຢານ ກັບຄານາທາໂນກລູ ແລ້ວກໍບາເຣຣາ. ໜ້າເປົ້າສອງຄົນຈະເປັນເລົາຕາໂຣ ມາຕິເນສ ກັບມາໂຄສ ຕູຣາມເນາະ. ຟິກກັດທາມມາສະຕາດຕົວຈິງເລີຍເນາະ. ແລ້ວກໍອິນເຕີມິລານຜິດຕຳແໜ່ງດຽວສອງຕຳແໜ່ງ ກໍຄືມາຄັສ ຕູຣາມ ກັບດຸມຟຣີເນາະ ໄດ້ສະຕາດຕົວຈິງ. ເຊັດຄວາມຟິດທັນເນາະ ກັບລົງມາສະຕາດຕົວຈິງ ແລ້ວກໍຍິງໄດ້ປະຕູໃນເກມວັນນີ້ເນາະ ທີ່ສະຕາດໄປເລີຍຢ່າງສວຍງາມໄປເລີຍ ໂດຍການຍິງສອງປະຕູ ແລ້ວກໍຈ່າຍໜຶ່ງ, ມາຄັສ ຕູຣາມ ກໍຍິງໜຶ່ງປະຕູຄືກັນ. ກໍຄູ່ນີ້ເນາະ ເລີ່ມເກມມາ ກໍຈະເປັນມາຄັສ ຕູຣາມເນາະ ຍິງປະຕູຂຶ້ນນຳຢ່າງວ່ອງໄວເລີຍ ໃນນາທີທີ 30 ວິເທົ່ານັ້ນເນາະ. ກໍຈະເປັນເກມຂອງອິນເຕີມິລານເນາະ ໄດ້ເຄຍລູກຫຼິ້ນກ່ອນ ແລ້ວກໍເປີດໄປໃຫ້ດຸມຟຣີ, ດຸມຟຣີເປີດມາກໍຝັ່ງຂອງບາເຊໂລນາສະກັດອອກມາບໍ່ຂາດເນາະ ແລ້ວກໍມາເຂົ້າທາງຂອງບາເຣຣາ ຈ່າຍມາໃຫ້ດຸມຟຣີ ແລ້ວກໍຕົບມາໃຫ້ມາຄັສ ຕູຣາມເນາະ ຄ່ອຍບັນເຂົ້າປະຕູໄປ. ກໍຈັງຫວະນີ້ກໍເປັນແນວລັກ ເປັນອິນິໂກ ມາຕິເນສເນາະ ເສຍຫຼັກໄປເນາະ ເຮັດໃຫ້ສະກັດບັນບໍ່ໄດ້ ໄດ້ມາຄັສ ຕູຣາມ ໄດ້ຄ່ອຍບັນເຂົ້າໄປເນາະ ໃຫ້ວອດເຊັກ ເຊສນີ ລົງເຊັດບໍ່ທັນ ຂຶ້ນນຳຢ່າງໄວ 1 ປະຕູຕໍ່ 0. ຫຼັງຈາກນັ້ນ ບາເຊໂລນາກໍບຸກໃສ່ ມີລູກຍິງຂອງເຟຣັນ ຕໍເຣສ ສອງລູກກໍບໍ່ຕົງກອບ. ພີກກວ່ານັ້ນກໍຄືຈົນມາໃນນາທີທີ 20 ເນາະ ເປັນບານເຕະມຸມຂອງອິນເຕີມິລານເນາະ ເປັນດີມາໂກເນາະ ໄດ້ເປີດບັນມາໃຫ້ນັກເຕະອິນເຕີມິລານໄດ້ມົງ ແລ້ວກໍຍ່ອຍໆລົງມາໃຫ້ເດເຊລ ດຸມຟຣີເນາະ ໄດ້ຂຶ້ນຟາກເຂົ້າປະຕູໄປເນາະ ຂຶ້ນນຳ 2 ປະຕູຕໍ່ 0 ເນາະ. ແຟນໆບາຊາເນາະ ເຊັງເລີຍເນາະ ມີໂອກາດແພ້ເລີຍ ມື້ຄືນນີ້ ຖ້າຍິງສອງລູກ ແລ້ວກໍຍິງໄວອີກຕື່ມເນາະ. ແຕ່ບໍ່ປານໃດເນາະ ເກມນີ້ມັນເນາະ. ແລ້ວກໍຈົນມາໃນນາທີທີ 25 ເນາະ ກໍເປັນ ລາມິນ ຢາມາລ ເນາະ ໄດ້ໄປຍາມບານໄດຈາກ ມາຄຸສ ຕູຣານ ແລ້ວກໍລຽນຫຼົບ -1 ແລ້ວກໍປັ່ນໄປເສົາໄກເນາະ ສູນເສົາເນາະ ແລ້ວກໍລຽນໃນກໍເຂົ້າໄປຄືນ ຕີໄຂ່ແຕກເນາະ ໄດ້ 1 ປະຕູຕໍ່ 2 ເນາະ. ມີນັກເຕະອ້ອມຈັງຫວະນີ້ເນາະ ລາມິນ ຢາມາລ ສີ່ຄົນເນາະ ລາມິນ ຢາມາລ ນີ້ໂຄດເທ່ເລີຍເນາະ ຈັງຫວະນີ້. ກໍມີລູກຍິງຂອງ ລາມິນ ຢາມາລ ເນາະ ລາດສຸດເສັ້ນ ແລ້ວກໍໄດ້ຍິງປັ່ນໃຕ້ຄານເນາະ ແຕ່ ຢານ ໂຊເມີ ຍັງປັດໄວ້ໄດ້ເນາະ ຖືກຄານ ແລ້ວກໍກະດອນອອກເສົາໄປ. ແລະ ບາເຊໂລນາເນາະ ພະຍາຍາມຕີສະເໝີໃຫ້ໄດ້ເນາະ 2 ປະຕູຕໍ່ 2 ເນາະ ຈົນມາໃນນາທີທີ 29 ມີລູກຍິງຂອງ ດານີ ໂອໂມ ແຕ່ກໍບໍ່ໄດ້ເນາະ. ມາໃນນາທີທີ 38 ເນາະ ເປັນ ເປດຣີ ເນາະ ໄດ້ວາງບານຍາວມາໃຫ້ ຣາຟິນຍາ ໄດ້ມົງຕັງມາໃຫ້ ເຟີຣານ ຕໍເຣສ ໄດ້ສາດຈໍ້ໆເນາະ ຕີສະເໝີໄດ້ 2 ປະຕູຕໍ່ 2 ເນາະ. ແລ້ວກໍຫຼັງຈາກນັ້ນ ເຮັດຫຍັງຍິງໃສ່ກັນບໍ່ໄດ້ ຈົບເຄິ່ງແລກໄປໂດຍສະກໍ 2 ປະຕູຕໍ່ 2. ເລີ່ມເຄິ່ງຫຼັງມາເນາະ ຝັ່ງອິນເຕີມິລານກໍຈະເປີດເກມບຸກຫຼາຍກວ່າເຄິ່ງແລກເນາະ ກໍເປັນຈັງຫວະໄດ້ເຕະມຸມອີກແລ້ວເນາະ ເປັນຝັ່ງຊ້າຍໃນນາທີທີ 64 ເນາະ ເປັນ ເດເຊລ ດຸມຟຣີ ອີກແລ້ວ ໄດ້ຍິງຂຶ້ນນຳເນາະ ເປັນ 3 ປະຕູຕໍ່ 2 ເນາະ ເປັນ ດີມາໂຄ ໄດ້ເປີດມຸມມາໃຫ້ ເດເຊລ ດຸມຟຣີ ເນາະ ໄດ້ຂຶ້ນໂຄກມຸມມົງຈໍ້ໆເນາະ ເອົາຊະນະ ອາໂຣໂຄ ໄປ ເຊນນີ ເຊຟບໍ່ໄດ້ເນາະ ຂຶ້ນນຳເປັນ 3 ປະຕູຕໍ່ 2 ເນາະ ເຮັດໃຫ້ແຟນບາຊາຫງຸດຫງິດອີກຕື່ມນັ້ນ. ແລ້ວກໍຜ່ານມາໄດ້ບໍ່ໄດ້ 1 ນາທີເນາະ ເປັນບານເຕະຂອງບາເຊໂລນາເນາະ ເປັນ ດານີ ໂອໂມ ໄດ້ເປີດບານລຽນໆມາໃຫ້ ຣາຟິນຍາ ເນາະ ລາມິນ ຢາມາລ ເນາະ ລອງໜຶ່ງຈັງຫວະໃຫ້ ຣາຟິນຍາ ໄດ້ຊັດລູກຍິງໄກເນາະ ໄປຖືກຄານເນາະ ແລ້ວກໍກະດອນມາຖືກຫຼັງຂອງ ຢານ ໂຊເມີ ແລ້ວກໍເຂົ້າປະຕູໄປເນາະ ຕີສະເໝີໄດ້ 3 ປະຕູຕໍ່ 3 ເນາະ ແຟນໆບາຊານະໄດ້ເຮກຕີສະເໝີຄືກັນເນາະ. ມາໃນນາທີທີ 74 ເນາະ ອິນເຕີມິລານເນາະ ເກືອບຂຶ້ນນຳບາເຊໂລນາເນາະ 4 ປະຕູຕໍ່ 3 ເນາະ ເປັນຈັງຫວະທີ່ສວນບຸກຂອງອິນເຕີມິລານເນາະ ໄດ້ເປີດຈາກຝັ່ງຂວາເນາະ ໂຄ້ງໆມາໃຫ້ ມາຄິທາຢານ ເນາະ ໄດ້ຍິງເນາະ ເສີຍໜ້າ ເຊສນີ ໄປເນາະ ເຊຟບໍ່ໄດ້ ແຕ່ລູກນີ້ເປັນລູກລ້ຳໜ້າ ແລ້ວກໍມີລູກຍິງຂອງ ຣາຟິນຍາ ເນາະ ໃນນາທີທີ 90+1 ເນາະ ລູກສ່ອງໄກຂອງ ຣາຟິນຍາ ເນາະ ກຣອບເນາະ ແຕ່ ຢານ ໂຊເມີ ຍັງເຊຟໄວ້ໄດ້. ຫຼັງຈາກນັ້ນກໍເຮັດຫຍັງບໍ່ໄດ້ ກໍຈົບເກມໄປໂດຍສະກໍເນາະ 3 ປະຕູຕໍ່ 3 ແລ້ວກໍໄປຫຼິ້ນເລກ 2 ທີ່ບ້ານອິນເຕີມິລານ ທີ່ສະໜາມ ຈູເຊບເປ ເມອັດຊາ ຂອງອິນເຕີມິລານເນາະ. ແລ້ວກໍຈົບເກມນີ້ມີສະຖິຕິເກີດຂຶ້ນເນາະ ກໍຄື ລາມິນ ຢາມາລ ເນາະ ໄດ້ກາຍເປັນນັກເຕະຜູ້ຫຼິ້ນເນາະ ອາຍຸນ້ອຍທີ່ສຸດເນາະ ທີ່ຍິງໄດ້ໃນສຶກຢູຟາແຊມປຽນລີກ ຮອບຮອງຊະນະເລີດເນາະ ໂດຍອາຍຸ 17 ປີເນາະ ກັບ 291 ວັນເນາະ ທຳລາຍສະຖິຕິຂອງ ກິລິຍັນ ເອັມບາເປ ເນາະ 18 ປີກັບ 140 ວັນ. ໃນເກມນັດນີ້ເນາະ ເປັນນັດທີ 100 ຂອງ ລາມິນ ຢາມາລ ເນາະ ໄວຂະໜາດເນາະ ຫຼິ້ນມາແປັບດຽວໜຶ່ງ ນັດທີ 100 ຂອງ ຢາມາລ ແລ້ວເນາະ. ແລ້ວກໍມີສະຖິຕິຂອງ ຣາຟິນຍາ ເນາະ ເປັນນັກເຕະຂອງບຣາຊິລເນາະ ທີ່ມີສ່ວນຮ່ວມເນາະ ໂດຍ 20 ສ່ວນຮ່ວມ ແລ້ວກໍເປັນນັກເຕະຂອງບາເຊໂລນາເນາະ ທີ່ທຳລາຍສະຖິຕິຂອງເມສຊີເນາະ ໂດຍ 19 ສ່ວນຮ່ວມເນາະ ເປັນ ຣາຟິນຍາ ຂຶ້ນແທ່ງໜຶ່ງຂອງບາເຊໂລນາແລ້ວນັກເຕະເນາະ. ຂ້າມມາຝັ່ງຂອງອິນເຕີມິລານເນາະ ຈົບເກມນີ້ເປັນ Man of the Match ເປັນຂອງ ເດເຊລ ດຸມຟຣີ ເນາະ ໄດ້ຄວ້າ Man of the Match ໄປຄອງ. ເກມນີ້ຂ້ອຍວ່ານີ້ ບາເຊໂລນາເນາະ ແນວຮັບນີ້ເສຍງ່າຍເກີນ ໂດຍລູກເຕະມຸມເນາະນີ້ເນາະ ເປັນບາເຊໂລນາເນາະ ຮັບມືບໍ່ໄດ້ເລີຍເນາະ ເສຍທຸກທີເນາະ ທີ່ອິນເຕີມິລານໄດ້ເຕະມຸມ ເສຍງ່າຍເກີນລູກເຕະມຸມ. ຈົບເລັກແລກໄປແລ້ວເນາະ, ເຮົາມາລໍລຸ້ນເບິ່ງເລັກທີສອງເນາະ, ກໍເຕະໃນວັນທີ 7 ເນາະ ພຶດສະພາຄົມ ກັບວັນທີ 8 ພຶດສະພາເນາະ. ເຮົາມາລໍຖ້າລຸ້ນເບິ່ງໄປນຳກັນເນາະ ວ່າເກີດຫຍັງຂຶ້ນກັບສີ່ທີມນີ້ເນາະ. ເລັກແລກກໍເປັນອາເຊນອນເນາະ ແພ້ປາຣີສເນາະ 0 ປະຕູຕໍ່ 1 ແລ້ວກໍບາເຊໂລນາສະເໝີກັບອິນເຕີມິລານ ໂດຍສະກໍ 3 ປະຕູຕໍ່ 3 ເນາະ. ແລ້ວກໍຄລິບນີ້ເນາະ ໝົດພຽງເທົ່ານີ້ ແລ້ວກໍກົດໄລ ກົດແຊ ກົດຕິດຕາມເນາະ ເປັນກຳລັງໃຈໃຫ້ຊ່ອງຂ້ອຍ ແລ້ວກໍລາໄປກ່ອນເນາະ, ໄວ້ເຈີກັນຄລິບຕໍ່ໄປ.